ສະບາຍດີພີ່ນ້ອງ, ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄືເກົ່າຄືເດີມພີ່ນ້ອງ. ມາພໍ້ກັນຕອນສວຍໆ. ເປັນຈັ່ງໃດນໍພີ່ນ້ອງ, ມື້ນີ້ວັນທີ 16 ວັນຫວຍອອກ ໄດ້ເລກເດັດໂຕເດັດ ເລກດັງໂຕດັງຫຍັງບອກບ່າວວົງແດ່ເດີ ເພາະວ່າບ່າວວົງກໍຊິຊື້ຄືກັນ. ບ່າວວົງກໍຊິຊື້ຄືກັນພີ່ນ້ອງ, ສ່ຽງດວງກ່ອນ, ຊ່ວງນີ້ບໍ່ຄ່ອຍມີເງິນເດ້, ເງິນກໍເອົາໄປຊື້ມໍເຕີໄຊເບິດແລ້ວ. ເປັນຈັ່ງໃດພີ່ນ້ອງ, ຝົນຟ້າອາກາດທາງຝັ່ງໄທ ຝັ່ງລາວ ຕ່າງປະເທດ ເປັນຈັ່ງໃດນໍ? ສະພາບອາກາດຊ່ວງນີ້ໂອເຄຢູ່ບໍ່? ຫຼາຍພື້ນທີ່ກະຝົນຕົກ, ຫຼາຍພື້ນທີ່ກະບໍ່ມີຝົນ, ບາງປະເທດກະແຜ່ນດິນໄຫວ, ບາງປະເທດກະແດດຮ້ອນ. ສະພາບອາກາດຊ່ວງນີ້ຜິດປົກກະຕິຢ່າງຮ້າຍແຮງ, ໜ້າເຫຼືອເຊື່ອ, ເປັນຕາຢ້ານເນາະພີ່ນ້ອງ. ຄືຢູ່ອິນໂດເນເຊຍກະແຜ່ນດິນໄຫວສອງເທື່ອສອງຄັ້ງເບາະ, ມີຢູ່ອິນໂດ ແລ້ວກະເກາະສຸມາດຕາສັກຢ່າງນີ້ລະ, ໜ້າຈະຕັ້ງຢູ່ອິນໂດເນເຊຍຄືເກົ່າພີ່ນ້ອງ. ເປັນຕາຢ້ານ. ຊ່ວງອາທິດຫຼັງໆກະແຜ່ນດິນໄຫວຢູ່ ອີ່ຫຍັງລືມລະ ໂຄລົມເບຍເບາະ? ໂຄລົມເບຍ. ຕາຢ້ານພີ່ນ້ອງ. ຢູ່ລາວນີ້ ມື້ວານນີ້ກະແຜ່ນດິນໄຫວ ແຕ່ວ່າບໍ່ແຮງ 2.2 ລິກເຕີ ຫຼື ລິກເຕີ ປະມານນີ້ລະ, ບ່າວວົງກະລືມ. ສະພາບອາກາດຊ່ວງນີ້ແບບ ເປັນກັນທົ່ວໂລກເນາະພີ່ນ້ອງ, ມັນບໍ່ຄືເກົ່າແລ້ວ. ຄືຢູ່ເກົາຫຼີກະຮ້ອນ ຮ້ອນ, ແຮງງານອັນທີ່ໄປເກັບຜົນລະໄມ້ກະເປັນລົມຫຼາຍຢູ່ພີ່ນ້ອງ. ມັນຮ້ອນແຮງ, ມັນຮ້ອນແຮງ, ຍອມຮັບວ່າສະພາບອາກາດຊ່ວງນີ້ມັນແປປວນຢ່າງຮ້າຍແຮງ, ເປັນຕາຢ້ານ ເປັນຕາຢ້ານອີ່ຫຼີ. ຄືທີ່ເຫັນໃນຂ່າວ ກໍຄືແຮງງານລາວທີ່ໄປເປັນອັນແຮງງານເກົາຫຼີນັ້ນ ໄປໄດ້ເກົາຫຼີ 3 ວັນກະເສຍຊີວິດຊ້ຳພີ່ນ້ອງ, ອາກາດຮ້ອນແຮງ ເພິ່ນເປັນລົມໝົດສະຕິ. ໂອ້ ເປັນຕາຢ້ານເນາະຊ່ວງນີ້, ບໍ່ວ່າຢູ່ປະເທດໃດ ຢູ່ເຂດໃດ ຢູ່ທະວີບໃດກະອາກາດແປປວນເບິດທົ່ວປະເທດ. ຄືຢູ່ລາວກະ ໝູ່ບ່າວວົງໂທມາມື້ເຊົ້ານີ້ ເພິ່ນວ່າຊິຊວນໄປຕຶກເບັດ, ຖາມວ່າຝົນຕົກບໍ່ຢູ່ທາງບ້ານນັ້ນ? ເພິ່ນວ່າຕົກເບິດມື້ ຕົກລິນ. ອ້າວ ຕົກອີກແລ້ວ. ບັດຢູ່ສອງຄອນ ຢູ່ແກ້ງໂດນ ຢູ່ປັດຈຸບັນນີ້ ບໍ່ຕົກເດ້ພີ່ນ້ອງ, ແຕ່ວ່າຄຶ້ມຢູ່ ຄຶ້ມໆ ແຕ່ວ່າບໍ່ຕົກ ແລ້ວກໍບໍ່ແດດ. ນີ້ລະ ສະພາບອາກາດມັນແປປວນແຮງອີ່ຫຼີພີ່ນ້ອງ, ຄົນເຮົາກໍຕ້ອງປັບ ຕ້ອງປັບຮ່າງກາຍ ປັບອຸນຫະພູມໄປຕາມສະພາບອາກາດ. ສ່ວນຜູ້ໃດທີ່ປັບບໍ່ໄດ້ກໍເປັນໄຂ້ອອດໆແອດໆໄປ. ນີ້ລະ ຈັ່ງໃດກະສູ້ໆພີ່ນ້ອງ, ວ່າຊິເປັນທັງຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຢູ່ອາເມລິກາ ຢູ່ຢູໂຣບ ອາຟຣິກາ, ສະພາບອາກາດມັນເປັນເບິດທົ່ວໂລກພີ່ນ້ອງ. ຈັກໜ່ອຍວ່າຊິເຂົ້າໄປໃນເມືອງ ເຂົ້າໄປເສຍເງິນອີກແລ້ວ, ໄປເອົາໂທລະສັບພີ່ນ້ອງ, ໂທລະສັບແປງເປັນທີ່ຮຽບຮ້ອຍ, ແປງແລ້ວ ແລ້ວນີ້ຈະເຂົ້າໄປເອົາ, ຄ່າແປງກະ 4,000. ໂອ້ ເສຍເງິນອີກແລ້ວຊ່ວງນີ້, ຮູ້ສຶກວ່າເງິນຢາກອອກດູໆພີ່ນ້ອງ. ໂອ້ຍ ເມື່ອຍ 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 ເມື່ອຍ, ເງິນເຂົ້າບໍ່ມີ ເງິນອອກເລີຍໆ. ເອີຍ ຊ່ວງນີ້ແບບຊ່ວງເງິນອອກພີ່ນ້ອງ, ເງິນຢູທູບກໍບໍ່ທັນໄດ້ ເງິນເດືອນກໍບໍ່ທັນມີ. ບໍ່ເປັນຫຍັງ ເອົາເຮັດຕໍ່ໄປ. ຫຼາຍຄົນກໍຄອມເມັນເລື່ອງຄລິບ ເລື່ອງສຽງ ອັນຄລິບສຽງ ອັນໃນຄລິບນີ້ມັນບໍ່ຄ່ອຍດັງ. ຈັກຊິວ່າຈັ່ງໃດພີ່ນ້ອງ, ບ່າວວົງກໍເປັນຄົນເວົ້າສຽງບໍ່ດັງແດ່. ອັນນີ້ຖືວ່າອັບເກຣດຂຶ້ນມາເດ້ພີ່ນ້ອງນີ້ນະ, ຄືວ່າໃສ່ໄມເດ້ ໃສ່ໄມຢູ່ນີ້, ແຕ່ວ່າມັນກະ ໄມກັບສຽງຈິງ ບາງຄົນເພິ່ນຊິບໍ່ມັກ ເພິ່ນຊິບໍ່ມັກໃສ່ໄມ, ເພິ່ນວ່າມັນບໍ່ເປັນທຳມະຊາດ, ມັກແບບສຽງສົດໆເລີຍ. ບັດໃສ່ສຽງສົດໆ ພັດມັນພັດ ບາງ ກໍບໍ່ຕິ ບໍ່ຕິ ບໍ່ຕິ FC, ບາງຄົນເພິ່ນກະບໍ່ຄ່ອຍໄດ້ຍິນ, ບາງຄົນກໍວ່າດັງປົກກະຕິ, ບາງຄົນກໍວ່າຢາກໃຫ້ອັນເພີ່ມສຽງ ອັບສຽງຂຶ້ນໄປອີກ. ອັນນີ້ຖືວ່າບ່າວວົງກໍອັບສຸດໆແລ້ວພີ່ນ້ອງ, ເພາະວ່າຫຍັງ ບ່າວວົງເປັນຄົນເວົ້າສຽງບໍ່ດັງ. ຄັນຊິໃຫ້ດັງກວ່ານີ້ ມັນຊິເປັນຕະໂກນເດ້ບັດນີ້ພີ່ນ້ອງ, ມັນຊິເປັນຕະໂກນ ແລ້ວມັນຊິບໍ່ເປັນຕາຟັງ. ຖ້າເພີ່ມນ້ຳໜັກສຽງຂຶ້ນໄປ ມັນຊິເປັນສຽງບໍ່ມ່ວນ, ມັນຊິເປັນສຽງແຂງໆ ແບບຢາກຮ້າຍນະພີ່ນ້ອງ, ເຂົ້າໃຈອັນຄວາມໝາຍບໍ່ເນາະ? ແບບຢາກຮ້າຍ ເພາະວ່າບ່າວວົງເປັນຄົນສຽງ ອັນສຳນຽງເປັນຄົນສຽງແຂງຢູ່ແລ້ວ, ຄັນໄປເວົ້າແຂງຕື່ມແຮງ ມັນຈະຄືຢາກຮ້າຍ ແບບເວົ້າບໍ່ມ່ວນພີ່ນ້ອງ. ບັດໄມມັນເປັນໄມແບບ ລາຄາມັນກໍບໍ່ໄດ້ສູງ, ມັນກໍສຽງບໍ່ມ່ວນຄືເກົ່າ. ຈັ່ງໃດກໍຜູ້ໃດມີອັນນັ້ນກໍຝາກມາໃຫ້ບ່າວວົງແດ່ເດີໄມ, ເພາະວ່າຊ່ວງນີ້ບ່າວວົງບໍ່ຄ່ອຍມີເງິນ, ເງິນເບິດແລ້ວພີ່ນ້ອງ. ໂອ້ຍ ອີ່ຕົນເດ້ບັດນີ້, ຫັ້ນແຫຼະ ເຫດຜົນຈັ່ງບໍ່ຢາກໄປທ່ຽວນຳອຳມາລາ ເພາະວ່າໜຶ່ງມາມັນກໍບໍ່ຄ່ອຍມີເງິນພີ່ນ້ອງ ສອງມາກໍເປັນຊ່ວງຍາມຝົນ ມັນກໍເລື່ອງນ້ຳເລື່ອງຫຍັງ ເລື່ອງຝົນຕົກກໍບໍ່ຄ່ອຍສະດວກ ກໍເລີຍໂອກາດໜ້າຊະ ໄວ້ມີເງິນເດືອນຈັ່ງຊິໄປຫຼິ້ນ. ເທື່ອນີ້ກໍບໍ່ໄດ້ໄປພີ່ນ້ອງ ຢູ່ບ້ານກ່ອນ ຊ່ວງນີ້ເກັບເງິນກ່ອນ ເຊັບເງິນໄວ້ກ່ອນພີ່ນ້ອງ ເງິນເຮົາບໍ່ຫຼາຍ ຊື້ລົດໄປແລ້ວແຮ່ງເບິດຄັກບາດນີ້ ຈິດໜ້ອຍກໍໄປຈ່າຍຄ່າໂທລະສັບ ໂທລະສັບເພນີ້ ເບິດພີ່ນ້ອງ ເບິດ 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 ແລ້ວກໍເບິດ ອ້າວ ບໍ່ເບິດ ບໍ່ເບິດກະຍັງບໍ່ຫຼາຍພີ່ນ້ອງ ຫາໃໝ່ ຫາໃໝ່ ຈັ່ງໃດກໍສູ້ໆ ປອບໃຈຕົວເອງ. ໂອເຄພີ່ນ້ອງ ດຽວເດີນທາງເຂົ້າໄປປາກຊ່ອງກ່ອນ ດຽວພໍ້ກັນຢູ່ປາກຊ່ອງເດີ. ມາແວ່ຕະຫຼາດກ່ອນພີ່ນ້ອງ ອັນນີ້ຄືຕະຫຼາດເທິງ ຫຼືວ່າຕະຫຼາດໃໝ່. ຊື້ເຂົ້າປຸ້ນໃຫ້ອາກ່ອນ ບໍ່ຮູ້ວ່າຊິມີຫຼືບໍ່ ຄືບໍ່ເຫັນ. ເອົາເຂົ້າປຸ້ນໃຫ້ແດ່ໂລໜຶ່ງ. ອັນນີ້ເສັ້ນນ້ອຍບໍ່? ໂດຍ ເສັ້ນນ້ອຍ. ໂອ້ ເສັ້ນນ້ອຍນັ້ນລະ. ໂດຍ ເສັ້ນນ້ອຍ. ໂອເຄ ຈັກໂລ? ເອົາໂລໜຶ່ງ. ນ້ຳ ນ້ຳບໍ່ໄດ້ເອົາ. ແຊບໃດ໋ ຊີມເບິ່ງກໍໄດ້ ນ້ຳປານິນ. ນ້ຳປານິນບໍ່? ໂດຍ ໄດ້ເຫຍື່ອກັບເຫຍື່ອປີ ນ້ຳປາ. ຂາຍຈັ່ງໃດນ້ຳມັນນະ? ຖົງ 10 ຖົງ 20. ເອົາຖົງໜຶ່ງກໍໄດ້. ກິນກັນເລີຍເດີ. ໂລໜຶ່ງບໍ່ນະ? ໂດຍ. ເອົາສອງເລີຍຊະ ມັນກະເທີນ. ອ້າວ ໃສ່ຖົງຢາງໃຫ້ເຮົາຢືມກ່ອນນະ ຖົງຢາງເຮົາໝົດ. ແລ້ວນ້ຳແຫ້ງໃຫ້. ອັນນີ້ຈະເປັນຕະຫຼາດເທິງເດີພີ່ນ້ອງ. ເພາະວ່າຢູ່ປາກຊ່ອງມັນມີສອງຕະຫຼາດ ຄືຕະຫຼາດລຸ່ມ ແລ້ວກໍຕະຫຼາດເທິງ ເພາະວ່າພະອົງຊິມາແວ່ເອົາໂທລະສັບເດ້. ບອດມັນຊັອດ ຕ້ອງໄດ້ປ່ຽນບອດໃໝ່. ບໍ່ແພງພີ່ນ້ອງ ບໍ່ແພງ ບໍ່ແພງ ຄ່າປ່ຽນບອດໃໝ່ 4,000 ກວ່າບາດ ເອີຍ 4,000 ບາດ 4,000 ເປະໆ. ຍັງຖ້າຊ່າງເພິ່ນອັບເດດເຄື່ອງ ລໍອີກສັກຄູ່ ນ້ອງຜູ້ສາວ. ແຕ່ກ່ອນຄາວເຮັດວຽກເປັນເຊວກໍມານັ່ງນີ້ລະ ມານັ່ງຢູ່ແຖວນີ້ລະ ນີ້ ເຂດປາກຊ່ອງນີ້ນັ່ງເບິດຄູ່ຮ້ານ. ເຂົາໄປຊື້ເຂົ້າປຸ້ນ ທີແລກວ່າຊິເອົາໂລດຽວ ຜາດໄປຜາດມາເບິດ 100,000. ທີ່ຈິງໂລໜຶ່ງນະ 15,000 ກີບພີ່ນ້ອງ ຊື້ໄປຊື້ມາຄືເບິດ 100,000. ໂອ້ຍ ງົງ ໄປຖືກແມ່ຄ້າກ່ອມໃຫ້ຊື້ນະ ກໍເລີຍຊື້ຊະ. ນີ້ລະຄົນຫູເບົາ. ຕະຫຼາດນີ້ກໍຊິງຽບແດ່ ເພາະວ່າມັນກໍເປັນຕະຫຼາດຈັດໃໝ່. ແຕ່ກ່ອນຕະຫຼາດນີ້ນັ້ນຄຶກຄື້ນພີ່ນ້ອງ ແຕ່ວ່າເຂົາເຈົ້າກໍຈັດໃໝ່ໄປຢູ່ຕະຫຼາດລຸ່ມເບິດ. ລໍສັກຄູ່ ລໍສັກຄູ່ ຍັງອັບເດດຊອບແວ ຍັງອັບເດດຕົວເຄື່ອງຢູ່. ທີແລກວ່າຝົນຊິຕົກ ຄຶ້ມໆມາ ຝົນມາພີ້ແດດ. ດຽວຖ້າເພິ່ນອັບເດດເຄື່ອງ ຈັ່ງຊິເດີນທາງກັບພີ່ນ້ອງ ເພາະວ່າເພິ່ນຝາກຊື້ເຂົ້າປຸ້ນເມືອຕຳ. ຜົມໄຮໄລ້ນີ້ກໍຫຼາຍໆ ສີຂາວນີ້ຫຼາຍກວ່າສີດຳເລີຍ. ມັນເປັນຈໍທຽມ ປ່ຽນບອດຍັງຈໍ ບາດນີ້ຈໍນີ້ຮັບຜິດຊອບເອງ. ອັນນີ້ບໍ່ກ່ຽວ. ຮັບປະກັນ 1 ເດືອນແມ່ນບໍ່? ຕັ້ງໄອດີໃຫ້ແດ່. ໃສ່ເບີອ້າຍກໍໄດ້ນີ້ ຫຼືວ່າໃສ່ເບີຊ້ຳໄດ້ຊະບໍ? ປ່ຽນບອດ 4000 ບາດຈ້າ. ໂອ້ ລະລາຍຊັບຫຼາຍມື້ນີ້. 4000 ຫຼື 400 ນີ້? 4000 ເລີຍ ສອງ ສາມ 40000. ນີ້ໃສ່ ເອົາ ກໍ 4000 ນັ້ນ. ເອີ ນະ ຊື້ 4000 ນີ້ໃສ່ 400. ນີ້ ໜຶ່ງ ສອງ ເອີ ສາມ ຕາຍແລ້ວ. ໃສ່ຊື່ຫຍັງກ່ອນ? ນ້ຳຝົນ ໃສ່ຊື່ນ້ຳຝົນ. ທ່ຽງແລ້ວ ຄ່ຳແລ້ວ ໄວວ່ານີ້ ເວລານີ້. ນ້ຳບໍ່ທ່າປາ ເວລາບໍ່ຖ້າໃຜ. ຂ້ອຍກໍບໍ່ຖ້າເຈົ້າຄືກັນ. ເອົາ ແຕ່ລະມື້ແຕ່ລະເດ ຫາລາຍເສຍແຕ່ເງິນ. ພວກເຈົ້າຫຼັກຫຍັງ? ຫຼັກ 9. ເບີນັ້ນແຫຼະ. ນະ ຄືບໍ່ໂຕນີ້ເລີຍຊະ. ດຽວຖ້ານ້ອງເພິ່ນຕັ້ງໄອດີແລ້ວກ່ອນ ນ້ອງເພິ່ນກຳລັງຕັ້ງໄອດີໃຫ້. ກະເທີນໄດ້ມາປ່ຽນ ໄປມາແປງ ກໍເລີຍເຮັດໃຫ້ມັນແລ້ວເລີຍຊະ ຈັ່ງບໍ່ຍາກເຈົ້າຂອງ. ແຕ່ວ່າກໍມີອັນອ້າຍເພິ່ນສັ່ງໄອໂຟນ 13 ນຳມາວົງຢູ່ເຄື່ອງໜຶ່ງ. ກຳໄລກໍບໍ່ໄດ້ມາກມາຍພີ່ນ້ອງ ເຄື່ອງລະ 200-300 ໝານສຸດກະ 400 ໝານສຸດໆກະ 500 ພີ່ນ້ອງ. ບໍ່ໄດ້ແພງ. ຂາຍໂທລະສັບນີ້ ຄືອັນນີ້ຄືກັນນີ້ ກຳໄລບໍ່ໄດ້ແພງແຕ່ລະໜ່ວຍ ກຳໄລໜ່ວຍລະ 200,000 ໜ່ວຍລະ 300,000 ຄັນລາຄາຖືກກໍໜ່ວຍລະແສນຊ້ຳ ໄປໄລ່ຄ່າຂອງແຖມແຮງບໍ່ໄດ້ເລີຍພີ່ນ້ອງ. ກຳໄລໂທລະສັບມັນໄດ້ໜ້ອຍດຽວ. ດຽວຖ້ານ້ອງເພິ່ນກ່ອນ ຈັກໜ່ອຍຈັ່ງຊິເດີນທາງກັບເມືອເຮືອນ. ໂອເຄ ຂອບໃຈຄົນສວຍຄົນງາມ. ດຽວພໍ້ກັນໃໝ່ see you again. ໂອ້ຍ ສະໜິດກັນຢູ່ພີ່ນ້ອງ ສະໜິດກັນຢູ່ ສະໜິດກັນຢູ່. ດຽວກັບບ້ານກ່ອນ. ນີ້ລະແນວກິນສວຍກັບເຂົ້າປຸ້ນ. ນີ້ລະ ຮ້ານເພິ່ນກໍຢູ່ຕະຫຼາດ ໜ້າຕະຫຼາດ ອັນ ຕະຫຼາດເທິງພີ່ນ້ອງ ຫຼືວ່າຕະຫຼາດໃໝ່ນັ້ນເອງ. ເບິດໄປ 4000 ພີ່ນ້ອງ 4000 ບາດ. ໂອ້ ຄ່ອນຂ້າງສູງຢູ່. ຖາມວ່າມັນເປັນຫຍັງມາວົງ ມັນບອດ ບອດມັນຊັອດພີ່ນ້ອງ ບອດຂ້າງໃນມັນຊັອດ. ສາເຫດມາຈາກ ໜຶ່ງ ຈໍມັນແຕກ ສອງ ຈໍແຕກແລ້ວເຮັດໃຫ້ ອັນ ເວ ເວລາຝົນມັນຕົກ ລະລະອອງຝົນມັນຊຶມເຂົ້າໃນບອດ ແລະເຮັດໃຫ້ບອດມັນຊັອດ ເພາະວ່າໂທລະສັບມັນບໍ່ແມ່ນເຄື່ອງເດີມ ມັນບໍ່ມີຊິວ ມັນບໍ່ມີຊິວກັນນ້ຳກັນຝຸ່ນ ມັນເຮັດໃຫ້ນ້ຳມັນສາມາດຊຶມເຂົ້າໄປທາງໃນບອດໄດ້ ກໍເລີຍເປັນສາເຫດຫຼັກໆທີ່ໃຫ້ໂທລະສັບມັນ ບອດມັນຊັອດ ປ່ຽນໃໝ່ແລ້ວ 4000 ບາດ ຖືວ່າລາຄາສູງຢູ່ພີ່ນ້ອງ. ຖາມວ່າໂທລະສັບໃຜ ບ່າວວົງ ໂທລະສັບຂອງນ້ອງເດີພີ່ນ້ອງ ບໍ່ແມ່ນໂທລະສັບບ່າວວົງ ໂທລະສັບນ້ອງ ເພິ່ນຝາກມາແປງ. 11 Pro Max. ຄລິບນີ້ກະລອງໃຊ້ໄມເບິດຄລິບພີ່ນ້ອງ ແຕ່ບໍ່ຮູ້ວ່າມັນຊິໂອເຄບໍ່ ເລື່ອງສຽງເລື່ອງຫຍັງ ເພາະວ່າມັນເປັນໄມລາຄາທີ່ບໍ່ແພງ ລາຄາຖືກ ຄຸນນະພາບສຽງມັນອາດຊິບໍ່ເທົ່າໄມລາຄາແພງໆ ເພາະວ່າບ່າວວົງເຄີຍລອງໃຊ້ໄມຖ່າຍຄລິບແລ້ວ ສຽງມັນບໍ່ໂອເຄພີ່ນ້ອງ ສຽງມັນບໍ່ມ່ວນ ມັນບໍ່ດັງແບບທຳມະຊາດຫັ້ນນະ. ແຕ່ວ່າ FC ເພິ່ນກໍຄອມເມັນເລື່ອງສຽງວ່າ ແຕ່ລະຄລິບຂອງບ່າວວົງສຽງມັນຄ່ອຍ ສຽງບໍ່ດັງ ແຕ່ວ່າບ່າວວົງກໍເຄີຍອອກມາອະທິບາຍກັບອຳມາລາ ແລ້ວເພິ່ນວ່າ ການຊິໄປຟັງຄລິບອຳມາລາໃຫ້ຜ່ອນສຽງໂທລະສັບລົງ ຖ້າວ່າມາເບິ່ງຄລິບບ່າວວົງໃຫ້ເລັ່ງສຽງໂທລະສັບຂຶ້ນ ເພາະວ່າຫຍັງ ບ່າວວົງກໍເປັນຄົນເວົ້າບໍ່ດັງແດ່ພີ່ນ້ອງ ເວົ້າຄ່ອຍໆ ເວົ້າແບບຊິມໆເອົາ. ອັນນີ້ຖືວ່າດັງສຸດແລ້ວນະພີ່ນ້ອງນີ້ນະ ອັນນີ້ດັງສຸດໆແລ້ວທີ່ເວົ້າມາ ເພາະວ່າຫຍັງ ຄັນຊິເວົ້າດັງກໍເກງໃຈຄົນອ້ອມຂ້າງພີ່ນ້ອງ ເກງໃຈຄົນອ້ອມຂ້າງເຂົາເຈົ້າ ກໍເລີຍແບບໃສ່ສຽງແບບເຊັບໆ. ຖ້າໄປຢູ່ໃນປ່າໃນດົງ ອັນນັ້ນໃສ່ສຽງດັງໄດ້ພີ່ນ້ອງ ອັນນີ້ມັນຢູ່ໃນຊຸມຊົນ ຊິໄປເວົ້າສຽງດັງຫຼາຍ ມັນກະເກງໃຈເພື່ອນໆອ້ອມຂ້າງ ເກງໃຈເຮືອນຂ້າງໆ. ແຕ່ກະບ່າວວົງກະຊິພະຍາຍາມປັບ ຫຼືວ່າແກ້ໄຂບັນຫາເລື່ອງສຽງ ກໍຄືເອົາໄມມາຊ່ອຍ ແຕ່ວ່າໄມລຸ້ນນີ້ທີ່ໃຊ້ປັດຈຸບັນນີ້ ຄຸນນະພາບສຽງມັນບໍ່ດີ ຫຼືວ່າຈັ່ງໃດ ພີ່ນ້ອງຄອມເມັນມາບອກແດ່ເດີວ່າ ສຽງບ່າວວົງ ໄມທີ່ໃຊ້ປັດຈຸບັນນີ້ສຽງໂອເຄບໍ່ ຫຼືວ່າເປັນຈັ່ງໃດ. ຊ່ວງນີ້ກະສິວຂຶ້ນຫຼາຍເລີຍ ເພາະວ່າຫຍັງ ເລື່ອງຄອກເລື່ອງຄຽດນີ້ບໍ່ຕ້ອງອະທິບາຍໃຫ້ຜູ້ໃດຟັງເລີຍ ສັງເກດຈາກນີ້ລະ. ອັນນີ້ຄືສິວ ສິວເກີດຈາກຄວາມຄຽດ ບໍ່ແມ່ນສິວນອນເດິກພີ່ນ້ອງ. ປົກກະຕິ 9 ໂມງກໍຫຼັບແລ້ວພີ່ນ້ອງເອີຍ. ອັນນີ້ຄືສິວ ມັນຄຽດ ແຕ່ຄຽດເລື່ອງຫຍັງບໍ່ຮູ້ແມ. ເຮີ້ຍ ເມື່ອຍໃຈ. ໂອເຄ ພີ່ນ້ອງ ມາຮອດນີ້ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ.